ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວ. ກໍຕ້ອງຂໍຂອບໃຈທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລ້ວກົດຊັບສະໄຄຣບ໌ ກົດໄລ້ ກົດແຊເນາະ. ບັດນີ້ອີພີນີ້ເຮົາຊິມາເວົ້າເລື່ອງໄທກັບກຳປູເຈຍ ແຕ່ວ່າມີລາວເຂົ້າໄປປະສົມໂລງ. ປະສົມໂລງກັນຈັ່ງໃດ? ມາເບິ່ງບັນດາທ່ານ. ໃນມື້ສອງມື້ນີ້ ກໍມີຂ່າວວ່າທາງການໄທນີ້ໄດ້ອາຍັດລົດນ້ຳມັນຫຼາຍສິບຄັນທີ່ຈະລຳລຽງນ້ຳມັນຜ່ານດ່ານສາກົນຊ່ອງເມັກວັງເຕົ່າ ຢູ່ຈັງຫວັດອຸບົນ ກັບແຂວງຈຳປາສັກ, ເຊິ່ງນ້ຳມັນດັ່ງກ່າວນີ້ວ່າກັນວ່າກຳປູເຈຍແມ່ນສັ່ງຊື້ຈາກປະເທດໄທ ແລ້ວຂົນສົ່ງຜ່ານປະເທດລາວ ເພື່ອໄປປະເທດກຳປູເຈຍ. ແຕ່ວ່າບັນຫາທີ່ມັນເກີດກໍຄືວ່າ ຕອນນີ້ນະ ໄທກັບກຳປູເຈຍນີ້ມີການສູ້ລົບກັນ ແລ້ວມີການປິດດ່ານກັນມາຫຼາຍເດືອນແລ້ວ, ຫ້າມບໍ່ໃຫ້ມີການຂົນສົ່ງສິນຄ້າຈາກປະເທດໄທໄປປະເທດກຳປູເຈຍ. ແຕ່ວ່າໃນການປະທະກັນຄັ້ງທຳອິດໃນເດືອນ 7 ພຸ້ນ ມັນກໍມີປາກົດເປັນຂ່າວເດ້ວ່າ ລາວກະຍັງເອົາສິນຄ້າຈາກປະເທດໄທ ແລ້ວຂົນສົ່ງໄປປະເທດກຳປູເຈຍ ໂດຍຜ່ານແຂວງຈຳປາສັກ. ທີ່ວ່າຈະເປັນຮູບແບບໃດ ມັນກໍມີສອງຢ່າງ ກໍຄືວ່າ ອັນທີໜຶ່ງກໍແມ່ນພໍ່ຄ້າຄົນກາງລາວນີ້ໄປຊື້ສິນຄ້າຈາກປະເທດໄທໂດຍກົງ ແລ້ວເອົາໄປຂາຍໃຫ້ກຳປູເຈຍ. ຮູບການທີໜຶ່ງ. ຮູບການທີສອງກໍຄືວ່າ ລາວນີ້ອະນຸຍາດໃຫ້ມີການຂົນສົ່ງເລີຍ ແຕ່ໄທໄປກຳປູເຈຍ ໂດຍແມ່ນລາວນີ້ຮັບຜິດຊອບຂົນສົ່ງສິນຄ້າຈາກໄທໄປກຳປູເຈຍ. ມັນກະຊິລັກສະນະແບບນັ້ນ ຕາມຂໍ້ມູນທີ່ໄດ້ມາ. ແຕ່ວ່າສິ່ງທີ່ມັນເກີດຂຶ້ນກໍຄືວ່າ ຕອນນີ້ມັນໜ້າສິ່ວໜ້າຂວານ ເຂົາວ່າກຳປູເຈຍກັບໄທນີ້ເປັນຄູ່ກໍລະນີກັນ. ແລ້ວມັນກະລັກສະນະແບບວ່າ ກຳປູເຈຍນີ້ສັ່ງຊື້ ຫຼືວ່ານຳເຂົ້ານ້ຳມັນຈາກປະເທດໄທ ແລ້ວຜ່ານປະເທດລາວ ຂົນສົ່ງໄປປະເທດກຳປູເຈຍ ແລ້ວນຳເອົານ້ຳມັນດັ່ງກ່າວນັ້ນໄປໃຊ້ໃນການທະຫານ ເພື່ອສູ້ລົບກັນກັບທະຫານໄທ. ມັນເປັນຄູ່ກໍລະນີ. ແຕ່ວ່າລາວນີ້ ສິ່ງສຳຄັນກໍຄືວ່າ ຫຼັກຜູ້ໃຫຍ່ ຫຼືວ່າລັດຖະບານລາວນີ້ບໍ່ຮູ້ເລີຍບໍກ່ຽວກັບເລື່ອງນີ້ ຫຼືວ່າຮູ້ ແຕ່ວ່າຖືວ່າເປັນໂອກາດໃນການທີ່ວ່າສ້າງລາຍຮັບເຂົ້າ. ອັນນີ້ກໍເປັນຂໍ້ສັງເກດອັນໜຶ່ງ. ກໍແນ່ນອນລະ ຄັນຖ້າວ່າໃນຍາມປົກກະຕິນີ້ກໍບໍ່ມີໃຜວ່າ, ແຕ່ວ່າໃນຍາມນີ້ນີ້ ມັນກໍໄດ້ລະມັດລະວັງເຊັ່ນດຽວກັນ ວ່າຄັນຖ້າວ່າມີບັນຫາແບບນີ້ເກີດຂຶ້ນ, ລັດຖະບານລາວອະນຸຍາດໃຫ້ມີການໃຊ້ເສັ້ນທາງຢູ່ປະເທດລາວ ຂົນສົ່ງນ້ຳມັນຈາກປະເທດໄທໄປກຳປູເຈຍ ແລ້ວກຳປູເຈຍເອົານ້ຳມັນໃຊ້ໃນການທະຫານ ເພື່ອມາສູ້ລົບກັບຝ່າຍໄທ. ຄັນເປັນຈັ່ງຊີ້ນີ້ ລັດຖະບານໄທ ແລະ ກັບປະຊາຊົນໄທນີ້ ເຂົາຊິຄິດແນວໃດຕໍ່ລັດຖະບານລາວ? ອັນນີ້ກໍໜ້າຄິດຄືກັນ ເພາະວ່າມັນເປັນຄູ່ກໍລະນີກັນເດ້. ເຈົ້າເປັນປະເທດເພື່ອນບ້ານຢູ່ ແຕ່ເຈົ້າຄວນຈະຢືນຢູ່ລະຫວ່າງກາງບໍ? ອັນໃດທີ່ປະຕິເສດໄດ້ ເຈົ້າກໍຄວນປະຕິເສດບໍ? ເພື່ອບໍ່ໃຫ້ມັນກະທົບຕໍ່ຄວາມສຳພັນລະຫວ່າງລາວກັບໄທ. ບັດນີ້ ໂຕທີ່ໜ້າສັງເກດອີກຢ່າງໜຶ່ງກໍຄື ໃນຫວ່າງບໍ່ດົນມານີ້ ຄືວ່າມີເຈົ້າໜ້າທີ່ລະດັບສູງຂອງກຳປູເຈຍເດີນທາງມາລາວ. ຍົກຕົວຢ່າງວ່າ ພົນເອກ ເຕຍບັນ ເຈົ້າໜ້າທີ່ທະຫານລະດັບສູງຂອງກຳປູເຈຍ ກໍເດີນທາງມາຮ່ວມການສະຫຼອງວັນສະຖາປະນາ 2 ທັນວາຫັ້ນ ກໍເດີນທາງມາຮ່ວມໃນວັນທີ 1 ຫາທີ 2 ແລ້ວກໍມີເລື່ອງອື່ນໆ ເຊັ່ນຍົກຕົວຢ່າງເລື່ອງການປັກຫຼັກໝາຍຊາຍແດນລະຫວ່າງລາວກັບກຳປູເຈຍ ຄືວ່າມີການເລັ່ງປັກຫຼັກໝາຍຊາຍແດນໄວແທ້ໃນຊ່ວງໄລຍະນີ້. ເຫັນບໍ່ທ່ານທີ່ເບິ່ງສື່ສັງຄົມອອນລາຍ ທ່ານຈະເຫັນບໍ່ວ່າມີການປັກຫຼັກໝາຍຊາຍແດນກັນລະຫວ່າງລາວກັບກຳປູເຈຍໃນຕອນນີ້ນີ້ ຄືວ່າມີການເປີດເຜີຍຕໍ່ສາທາລະນະ ທັງໆທີ່ກ່ອນໜ້ານີ້ໃນປີ 2017 ເປັນຕົ້ນມານີ້ ຂໍ້ພິພາດລະຫວ່າງລາວກັບກຳປູເຈຍນີ້ກໍບໍ່ແມ່ນງ່າຍ ເກືອບຈະໄດ້ມີການສູ້ລົບກັນ. ກຳປູເຈຍເຄີຍກ່າວ ເຫັນບໍ່ທ່ານ ຈື່ໄດ້ບໍ່? ຂ້ອຍເຄີຍນຳສະເໜີວ່າ ກຳປູເຈຍ ຜູ້ນຳກຳປູເຈຍຄືທ່ານຮຸນເຊັນນີ້ກ່າວວ່າ ລາວນີ້ຊິໄປຢຽບຫົວກຳປູເຈຍ ຍອມບໍ່ໄດ້ກ່ຽວກັບເລື່ອງຊາຍແດນນີ້ ແລ້ວກະຂີດເສັ້ນຕາຍໃຫ້ລາວນີ້ຕ້ອງຖອນທະຫານອອກ ເຫັນບໍ່? ນັບແຕ່ມັນມາ ມັນກະມີດມາ ທາງຜູ້ຫຼັກຜູ້ໃຫຍ່ທັງສອງຝ່າຍລະຫວ່າງລາວກັບກຳປູເຈຍນີ້ກະລົມກັນ ແຕ່ວ່າບໍ່ມີການເປີດເຜີຍລາຍລະອຽດ. ແຕ່ປັດຈຸບັນນີ້ຄືວ່າມີການເປີດເຜີຍລາຍລະອຽດຢ່າງຜິດປົກກະຕິຫັ້ນນະ ໃນການປັກຫຼັກໝາຍຊາຍແດນ ຂີດເສັ້ນຊາຍແດນກັນ ຫຼືວ່າມີການຕັ້ງຂໍ້ສັງເກດວ່າ ລາວກັບກຳປູເຈຍມີການຕົກລົງກັນອັນໃດອັນໜຶ່ງບໍ່? ແລກປ່ຽນອັນໃດອັນໜຶ່ງບໍ່? ວ່າຄັນຖ້າວ່າໄທກັບກຳປູເຈຍນີ້ມີການປິດດ່ານ ມີການສູ້ລົບກັນ ລາວນີ້ເປັນທາງຜ່ານໃຫ້ກຳປູເຈຍໄດ້ບໍ່ ໃນການຂົນສົ່ງສິນຄ້າຈາກປະເທດໄທໄປກຳປູເຈຍ? ກໍຄືດັ່ງທີ່ເຫັນກັນຫັ້ນແຫຼະ ຄັນບໍ່ມີການຕົກລົງກັນ ຊິຂົນຜ່ານໄດ້ຫວາລະ? ການຂົນສົ່ງສິນຄ້າຈາກປະເທດລາວໄປກຳປູເຈຍຫັ້ນ ມັນກໍເກີດຂຶ້ນພຸ້ນເດ້ ນັບແຕ່ມີການປະທະກັນຄັ້ງທຳອິດລະຫວ່າງໄທກັບກຳປູເຈຍໃນແຕ່ເດືອນ 7 ພຸ້ນເດ້ ກໍມີການຂົນສົ່ງເດ້ ຂົນສົ່ງສິນຄ້າປະເພດອຸປະໂພກບໍລິໂພກອີ່ຫຍັງຕ່າງໆ ກໍໄປ ມັນກໍບໍ່ແມ່ນວ່າຊິເປັນເລື່ອງວ່າປິດລັບອີ່ຫຍັງເດ້ ລົດກໍຄັນບັກໃຫຍ່ ລົດບັນທຸກ. ບັດນີ້ຕອນນີ້ນີ້ມັນເວົ້າເລື່ອງວ່າການສູ້ລົບກັນກຳລັງຂຸ້ນຂ້ຽວກັນ ລະຫວ່າງໄທກັບກຳປູເຈຍນີ້ ມັນໜ້າສິ່ວໜ້າຂວານກັນ. ແລ້ວຊິໃຫ້ຝ່າຍໄທຄິດຈັ່ງໃດຕໍ່ຝ່າຍລາວ? ໂດຍສະເພາະເລື່ອງນ້ຳມັນ ນ້ຳມັນນີ້ເຂົາຮ້ອງວ່າມັນເປັນສິນຄ້າປາຍແຫຼມ ພາສາໄທເຂົາຮ້ອງວ່າມັນເປັນຍຸດທະປັດໄຈ ທີ່ນຳໃຊ້ເຂົ້າໃນວຽກງານຄວາມໝັ້ນຄົງ ໂດຍສະເພາະໃນຍາມສົງຄາມ ມັນຊິເຮັດຫຍັງມັນກໍຕ້ອງມີນ້ຳມັນ. ຄືຢູ່ປະເທດລາວນີ້ ກະຊວງປ້ອງກັນປະເທດນີ້ກໍຕ້ອງມີນ້ຳມັນຢູ່ໃນຄັງແຮເອົາໄວ້ ໃຜຕ້ອງບໍ່ໄດ້. ຄືລາວກໍເຊັ່ນດຽວກັນ ເລື່ອງນ້ຳມັນນີ້ນະ ກະຊວງປ້ອງກັນປະເທດກໍມີນ້ຳມັນສະຕັອກໄວ້ ສະສົມໄວ້ ເພື່ອໃນຍາມສຸກເສີນ ເກີດເຫດສຸກເສີນອັນໃດໜຶ່ງ ໂດຍສະເພາະເກີດເຫດແບບບໍ່ຄາດຄິດທາງດ້ານການທະຫານ ເຂົາເຈົ້າກໍມີການສະສົມເອົາໄວ້ຢູ່ໃນສາງ. ອັນນັ້ນເວົ້າເລື່ອງນ້ຳມັນ ເຫັນບໍ່? ໃນຂະນະທີ່ຄູ່ກໍລະນີລະຫວ່າງໄທກັບກຳປູເຈຍກຳລັງສູ້ກັນຢູ່ ລາວພັດວ່າ ຖືກໃຊ້ເປັນທາງຜ່ານໃນການຂົນສົ່ງນ້ຳມັນຈາກໄທຜ່ານລາວ ແລ້ວເຂົ້າກຳປູເຈຍ ແລ້ວກຳປູເຈຍນຳໃຊ້ນ້ຳມັນດັ່ງກ່າວນັ້ນເຂົ້າໃນການທະຫານ ເພື່ອມາສູ້ລົບກັບທະຫານໄທຄືເກົ່າ. ແລະ ຊິໃຫ້ລັດຖະບານໄທ ຫຼືວ່າຊິໃຫ້ຄົນໄທຄິດແນວໃດຕໍ່ລັດຖະບານລາວ? ໂຕນີ້ແຫຼະເຂົາຮ້ອງວ່າ ຖ້າວ່າລັດຖະບານລາວດຳເນີນນະໂຍບາຍຜິດພາດນີ້ ມັນຈະສົ່ງຜົນກະທົບຕໍ່ຄວາມສຳພັນລະຫວ່າງລາວກັບໄທຢ່າງຫຼີກລ່ຽງບໍ່ໄດ້. ບັດນີ້ສັງເກດເບິ່ງຜົນປະໂຫຍດ ບັນດາທ່ານ ມາເບິ່ງຜົນປະໂຫຍດລະຫວ່າງລາວກັບກຳປູເຈຍ ເມື່ອທຽບໃສ່ຜົນປະໂຫຍດລະຫວ່າງລາວກັບໄທ ອັນໃດມັນຫຼາຍກວ່າກັນ? ມາເບິ່ງຜົນປະໂຫຍດລະຫວ່າງລາວກັບໄທ. ຄົນລາວໄປເຮັດວຽກຢູ່ປະເທດໄທນີ້ຈັກແສນຄົນ? ຫຼາຍແສນຄົນ. ສົ່ງເງິນເຂົ້າມາປະເທດລາວປີໜຶ່ງເທົ່າໃດ? ອັນນີ້ຜົນປະໂຫຍດທາງດ້ານການສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວ. ບັດນີ້ຜົນປະໂຫຍດການຄ້າລະຫວ່າງລາວກັບໄທອີກ ມັນຈຳນວນເທົ່າໃດ? ມະຫາສານ. ບັດນີ້ມາເບິ່ງຜົນປະໂຫຍດລະຫວ່າງລາວກັບກຳປູເຈຍເບິ່ງ ມີຫຍັງແດ່? ໃນສ່ວນຂອງປະຊາຊົນກ່ອນ ມີຫຍັງແດ່? ມີການພົວພັນຫຍັງແດ່? ແລ້ວມັນເປັນສິ່ງທີ່ຈັບຕ້ອງໄດ້ ມັນມີຕົວໃດແດ່? ແລ້ວຜົນປະໂຫຍດລະຫວ່າງລັດຖະບານລາວກັບລັດຖະບານກຳປູເຈຍເດ ມັນມີຫຍັງແດ່? ເຫັນບໍ່? ມັນກໍຍັງບໍ່ເຫັນພາບເທື່ອ. ອັນນີ້ລະ ຄັນຖ້າວ່າເດີນເກມຜິດ ເດີນນະໂຍບາຍຜິດນີ້ ມັນຄ່ອນຂ້າງວ່າສົ່ງຜົນກະທົບຕໍ່ຄວາມສຳພັນຂະໜາດ ໂດຍສະເພາະຄວາມສຳພັນລະຫວ່າງລາວກັບໄທ. ກໍແນ່ນອນລະ ບາງຄັ້ງນີ້ມັນກໍຕ້ອງໄດ້ ເຂົາຮ້ອງວ່າ learn how to say no ເດ້ນະ ວ່າກັນວ່າຈັ່ງຊັ້ນ ກໍຄືວ່າບາງຄັ້ງມັນກໍຕ້ອງໄດ້ປະຕິເສດເດ້ ແມ່ນບໍ່ລະ? ກໍຕ້ອງຟັງເບິ່ງວ່າບັນຫານີ້ມັນຊິເປັນຈັ່ງໃດ ບັນດາທ່ານ. ທາງການລາວນີ້ຊິອອກມາຊີ້ແຈງແນວໃດຕໍ່ກໍລະນີດັ່ງກ່າວ? ຊິອອກມາຊີ້ແຈງວ່າ ບໍ່ຮູ້ ບໍ່ເຫັນ ບໍ່ຈັກບໍ? ຫຼືວ່າຊິອອກມາຊີ້ແຈງແບບໃດ? ກໍຕ້ອງຟັງເບິ່ງ ຫຼືວ່າເພິ່ນຊິມິດໄປເລີຍບໍ? ຫຼັງຈາກວ່າທາງການໄທຕອນນີ້ມີການອາຍັດລົດບັນທຸກນ້ຳມັນຫຼາຍສິບຄັນ ທີ່ຈະສົ່ງໄປຜ່ານດ່ານຊາຍແດນຊ່ອງເມັກວັງເຕົ່າ ໄປປະເທດລາວ ແລະ ມີການສົງໄສວ່ານ້ຳມັນດັ່ງກ່າວນັ້ນຈະສົ່ງໄປປະເທດກຳປູເຈຍ. ກໍຕ້ອງຟັງເບິ່ງວ່າຈະເປັນແນວໃດເນາະ ບັນດາທ່ານ. ກໍຊິມີປະມານນີ້ ສິ່ງທີ່ຈະເວົ້າໃນມື້ນີ້ ກໍຕ້ອງຂໍຂອບໃຈບັນດາທ່ານທີ່ເຂົ້າມາຮັບເບິ່ງຮັບຊົມ. ຮັບເບິ່ງຮັບຊົມແລ້ວກໍຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ລາໄປກ່ອນ ສະບາຍດີ.